ສະບາຍດີ, ມື້ນີ້ເຮົາກໍຊິມາແນະນຳອີກໂຕໜຶ່ງເນາະ, ເຊິ່ງເຮົາມາໄດ້ໃໝ່ ກຳລັງຊິມາແກະກ່ອງ. ໂຕນີ້ເປັນ Note 10 Redmi Note 10 ນີ້ ກໍໄດ້ມາລຽບຮ້ອຍແລ້ວເນາະ. ນີ້ເປັນສີດຳ, ດຽວເຮົາມາແກະກ່ອງເບິ່ງເລີຍ ຂ້າງໃນມັນຊິມີຫຍັງ. ນີ້ແກະກໍແບບນີ້ເນາະ, ຈິ້ມ. ນີ້ ແທນ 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 ໂອເຄ ໄດ້ມາລຽບຮ້ອຍລະ. ກໍຈະມີແອັກເຊັສຊະຣີ ມີເຄສ ເປັນເຄສໃສ ເຂັມຈິ້ມຊິມ ແລ້ວກະມີສາຍສາກ ໂຕນີ້ຈະເປັນສີສົ້ມເນາະ ຂ້າງໃນ ນີ້ກະເປັນສີສົ້ມ ແລ້ວກະມີຫົວສາກ. ສີສົ້ມ ມັນເບາະໄຟບໍ່? ບໍ່ໄດ້ແມ່ນໂຄວິດເດ້ເນາະ. ເດີ ໂອເຄ ອັນນີ້ກໍຈະເປັນໄຟຂອງມັນເນາະ, ໃຊ້ໄດ້ຫຼາຍລະດັບເລີຍ. ດຽວເຮົາມາເບິ່ງໂຕເຄື່ອງບາດນີ້. ໂອເຄ ໂຕເຄື່ອງຂອງມັນກະປະມານນີ້. ສີດຳ ຈິງ ກ້ອງ ວ້າວ. ມາເປີດເຄື່ອງເລີຍ. ດຽວຖ້າມັນປຶດໜຶ່ງເນາະ. MIUI 12 ກົດເນັກເລີຍ. ທາງກິດໄວ້ກ່ອນ. ກົດເນັກ ເນັກຢ່າງດຽວ. ວາຍຟາຍຄ່ອຍໃສ່. ລາຍນິ້ວມືຄ່ອຍໃສ່ຕາມຫຼັງ. ສີງາມດີເນາະ. ຖ້າມັນດາວໂຫຼດແອັບຈັກໜ້ອຍໜຶ່ງ. ໂອເຄ ຮຽບຮ້ອຍ. ກ່ອນອື່ນມາລອງກ້ອງ. ພື້ນທີ່ບໍ່ໃສ່. ວ້າວ. ໂຫດຫຼາຍເນາະ. ກ້ອງໜ້າດູ ພໍລະ. ສີງາມດີ. ເລາະສະຕິກເກີອອກກ່ອນ. ດຽວມາເບິ່ງຕັ້ງຄ່າ. ຕົວນີ້ເປັນ MIUI 12 ແຣມ 6 ກິກ ເຄ Android 11. ຊິປະມານນີ້ເນາະ ທີ່ເຫຼືອກໍຕ້ອງໄດ້ລົງແອັບເພີ່ມ ອັບເດດຕື່ມ. ໂອເຄ ມາທົດສອບການສາກໄຟ. ຈະເບິ່ງຮູບຂຶ້ນເທີໂບຊາດ ມີເທີໂບຊາດ. ນີ້ກໍໃກ້ຊິເບິດວັນທີ 1 ລະ ອັນນີ້ກະວັນທີ 1 ເດືອນ 5 ກຳມະກອນເນາະ. ເທສສຽງ.